ມາ ສະບາຍດີເນາະອາຈານເນາະ. ບັດນີ້ມາເບິ່ງຂັ້ນຕອນການສົ່ງຄະແນນເນາະ, ການສົ່ງຄະແນນ, ການປ້ອນຄະແນນ. ຫຼາຍໆໂຮງຮຽນທີ່ຍັງບໍ່ໄດ້ເນາະ ຕາມທີ່ໄດ້ລົງໄປເຮັດວຽກນຳ. ດຽວນີ້ກໍຈະເອົາໂຕແກ້ວກວ້າງນີ້ເນາະ, ໂຮງຮຽນປະຖົມແກ້ວກວ້າງນີ້ເປັນແບບຢ່າງ ເຮັດເປັນວິດີໂອ. ຫຼັງຈາກເຂົ້າມາ ໃຫ້ເຂົ້າໄປເມນູທີ 2 ເນາະ, ເລືອກລາຍວິຊາ. ອັນນີ້ຂັ້ນຕອນການປ້ອນເດີ. ສົມມຸດຄືຫ້ອງ 51 ເນາະ, ປ້ອນເທື່ອລະວິຊາໄປແບບນີ້ນະ, ປ້ອນ. ແຕ່ຖ້າຢູ່ໃນແອັບເນາະ, ຢູ່ໃນແອັບເຮົາກະປ້ອນ, ຫຼັງຈາກສ້າງຕາຕະລາງແລ້ວ ເຮົາກະປ້ອນໄດ້ເນາະ, ປ້ອນໄດ້ແຕ່ສະເພາະວິຊາທີ່ຖືກກຳນົດຫັ້ນແຫຼະ. ແຕ່ຖ້າຢູ່ໃນສ່ວນຂອງແອັດມິນ ເຮົາສາມາດປ້ອນໄດ້ເບິດທຸກວິຊາ ແລະກະທຸກເດືອນເນາະ, ທຸກເດືອນ. ຖ້າຫາກປ້ອນຜິດກໍມີການແກ້ໄຂເນາະ, ແກ້ໄຂໄດ້, ລຶບໄດ້, ແກ້ໄຂໄດ້ນະ. ປ້ອນໄປໃຫ້ຄົບທຸກໆວິຊາ. ຫຼັງຈາກປ້ອນແລ້ວເນາະ ຫຼືມີການປ້ອນຜິດ ເຮົາຢາກແກ້ ຍົກຕົວຢ່າງວ່າໄດ້ 10 ນີ້ເນາະ, ແຕ່ວ່າບໍ່ແມ່ນເນາະ, ບໍ່ແມ່ນ 10 ເອົາເປັນ 9 ບໍ່ຊິ ອາຈານຊິລົບຈັ່ງຊີ້ກໍໄດ້ເນາະ, ເປັນ 9 ຈັ່ງຊີ້ ແບບນີ້ກໍໄດ້. ແຕ່ວ່າຊິລົບອີກແນວໜຶ່ງກໍໄດ້ເນາະ, ດັບເບິນຄລິກເຂົ້າໄປ ລົບຈັ່ງຊີ້ກໍໄດ້ຄືກັນເນາະ. ກົດລາຍງານເບິ່ງ. ໂຕນີ້ໄດ້ບໍ່ນີ້? ໄດ້ເນາະ, ລົບແນວນີ້ເນາະ ກໍໄດ້ ກໍແປງໃສ່ເນາະ ຫຼັງຈາກນັ້ນ. ຫຼືຖ້າເຮົາຢາກລົບເປັນເດືອນເນາະ, ຖ້າເຮົາຢາກລົບເປັນເດືອນ ດັບເບິນຄລິກໃສ່ເດືອນນີ້ເລີຍເນາະ. ສົມມຸດຄືເດືອນ 10 ເນາະ, ດັບເບິນຄລິກໃສ່ປຶບ ປ້ອນລະຫັດໃສ່ເນາະ, ລະຫັດຢູ່ນີ້ ລະຫັດທີ່ຢູ່ນີ້ເນາະ, ລະຫັດຢູ່ນີ້. ລະຫັດນີ້ເນາະ ບາງໂຮງຮຽນກໍພິມເອົາ, ແຕ່ວ່າໃນການພິມຫັ້ນເນາະ ບາງຄົນກໍອາດຈະບໍ່ທັນປ່ຽນຟອນ, ບາງທີກໍຈະເປັນພິມພາສາລາວ ບໍ່ແມ່ນຫຍັງຕ່າງໆເນາະ, ໄປພິມໃສ່ແລ້ວບໍ່ຖືກ. ໃນນີ້ຂ້ອຍແນະນຳເລີຍເນາະ, ຂ້ອຍແນະນຳເລີຍໃຫ້ກັອບເອົາແບບນີ້ຈັ່ນ, ແຄັບກັອບເອົາແບບນີ້ ແລ້ວກະມັນຊິແນ່ນອນກວ່າເນາະ. ດັບເບິນຄລິກໃສ່ ຄອນໂທນ V ໃສ່ ວາງໄວ້ເນາະ ແລ້ວກະລຶບເລີຍ. ກົດຄົ້ນຫາເບິ່ງ ປຶບ ຫາຍ. ແນວນັ້ນເນາະ ວິທີແກ້ໄຂເນາະ, ວິທີແກ້ໄຂ. ຫຼັງຈາກທີ່ປ້ອນຄະແນນເບິດແລ້ວເນາະ, ບາງຄົນວ່າ ໂອ ອາຈານ ປ້ອນຄະແນນເບິດແລ້ວ ແມ່ນຫຍັງຄືບໍ່ໂຊ, ຄືບໍ່ໂຊ, ບໍ່ໂຊ ໝາຍຄວາມວ່າຄືບໍ່ຈັດທີ່ ບໍ່ຈັດລຳດັບ ບໍ່ຈັດແມ່ນຫຍັງຫັ້ນນະ. ອັນນັ້ນແມ່ນອາຈານຍັງບໍ່ທັນສົ່ງເນາະ, ຍັງບໍ່ທັນສົ່ງຄະແນນ. ສົ່ງຄະແນນໃນທີ່ນີ້ໝາຍຄວາມວ່າສົ່ງຄະແນນເຂົ້າໃນລະບົບເຊີເວີຫັ້ນ, ສົ່ງຄະແນນເຂົ້າໄປໃນຖານຂໍ້ມູນຫັ້ນນະ. ເຫັນບໍ່? ຍົກຕົວຢ່າງຄືເດືອນ 9 ນີ້ ເພິ່ນປ້ອນແຕ່ຄະນິດສາດ ຫ້ອງ 51 ນະ, ອັນນີ້ເພິ່ນຍັງປ້ອນບໍ່ເບິດ. ໃຫ້ກົດສົ່ງເນາະ, ຫຼັງຈາກປ້ອນຄະແນນແຕ່ລະວິຊາໃນເດືອນນັ້ນຄົບແລ້ວ ໃຫ້ສົ່ງເນາະ, ໃຫ້ສົ່ງ. ກົດໂຕນີ້ເນາະ, ປະຈຳຫ້ອງວິຊາການ ເລືອກເດືອນ ເລືອກຊັ້ນ ຂັ້ນຮຽນ ຊັ້ນຮຽນ ແລ້ວກໍກົດລາຍງານ. ກົດລາຍງານແລ້ວກົດສົ່ງ, ກົດສົ່ງລະຫັດທີ່ເຮົາກັອບໄວ້ຫັ້ນເນາະ, ເຮົາກໍຄອນໂທນ V ລົງ ປຶບ ບັນທຶກປັບ. ໂອເຄ ປັບ. ຫຼັງຈາກນັ້ນເຮົາຈະເຫັນແຕ່ສາມປຸ່ມເນາະ, ເຫັນແຕ່ສາມປຸ່ມ ແລ້ວກະໃນໜ້າຈໍນີ້ເນາະ ໃນການຈັດປະເພດ ບໍ່ມີຫຍັງຈັດທີ່ນີ້ຍັງບໍ່ສະແດງເນາະ, ໃຫ້ອາຈານກົດລາຍງານບາດໜຶ່ງ ປຶບ ນີ້ນະ ຈະມາ. ອັນນີ້ເປັນຕົວຢ່າງເນາະ, ເພາະວ່າໃນນີ້ເພິ່ນປ້ອນແຕ່ຄະນິດສາດເນາະ ກໍອອກແຮງງານຫັ້ນ. ໃນນີ້ມັນຈະມີຫຍັງແດ່ເນາະ, ມັນຈະມີປຸ່ມຍົກເລີກ, ປຸ່ມນຳອອກ ແລ້ວກໍປຸ່ມພິມ, ນຳອອກເປັນ Excel ເນາະ, ເຮົາສາມາດພິມໄດ້ເລີຍ. ໃນກໍລະນີພິມເດ້ ເຮັດຈັ່ງໃດ? ເຂົ້າໄປເລີຍ ປຸ່ມພິມເນາະ, ປຸ່ມພິມ. ປຸ່ມພິມກໍຈະໜ້າພິມມາເປັນແບບນີ້ເລີຍເນາະ, ຈະສະແດງຜົນແບບນີ້. ໃນກໍລະນີທີ່ເຮົາຢາກຕັ້ງຄ່າໃຫ້ໄດ້ເປັນເຈ້ຍໃບດຽວເນາະ, ມັນກໍຂຶ້ນກັບວ່າໂຮງຮຽນນັ້ນມີ ຫ້ອງນັ້ນມີນັກຮຽນຫຼາຍໜ້ອຍສ່ຳໃດເນາະ, ໃຫ້ປັບໃຫ້ພໍດີວ່າຊີ້ຊະອາຈານ. ເຮົາມາເບິ່ງການຕັ້ງຄ່ານີ້ເນາະ, ຕັ້ງຄ່າ ອັນນີ້ຂັ້ນຕອນການປັບ ນັ້ນຢູ່ໃນນີ້ ຢູ່ ເປັນຂະໜາດ 90. ເຮົາປັບໄດ້ເນາະ ເຮົາສາມາດປັບ S ເປັນ 75 ໄດ້ 75 ໄດ້ກໍຍັງບໍ່ ໝາຍຄວາມວ່ານັກຮຽນຫ້ອງນີ້ຫຼາຍ ຫຼາຍ ຫຼາຍເກີນໄປເນາະ ຫຼາຍເກີນໄປ. ເຮົາຊິປັບສ່ຳໃດກະ ຄັນຖ້າມັນນ້ອຍກວ່ານີ້ມັນກະເບິ່ງບໍ່ງາມເນາະ ເບິ່ງບໍ່ງາມ. ເຮົາກໍເອົາມາດຕະຖານນັ້ນຊະ 100 ເລີຍ. ແລ້ວເນາະ ໃນນີ້ມີຫຍັງແດ່ເນາະ ມີການເຊັນ ຜູ້ອຳນວຍການວິຊາການ ແລະ ຄູປະຈຳຫ້ອງເນາະ ເຮົາກໍກົດພິນເລີຍ ພິນເລີຍເນາະ ເບິ່ງຍີ່ຫໍ້ຂອງປຣິນເຕີໄດ້ ຫຼັງຈາກນັ້ນກໍກົດພິນເລີຍ ສຳເລັດເນາະ ຂັ້ນຕອນການພິນ. ແລ້ວບັດນີ້ນຳອອກເປັນ Excel ເດ້ເນາະ ນຳອອກເປັນ Excel ເປັນຈັ່ງໃດ ເຮົາມາເບິ່ງ ນຳອອກເປັນ Excel ກົດປຶບເຂົ້າໄປເນາະ ນຳອອກເປັນ Excel ແລ້ວກະຊິມາໂຫຼດມາໃສ່ນີ້ ເຮົາເປີດເລີຍເນາະ ເຮົາເປີດເລີຍ ກົດ Yes ໄປ. ອັນນີ້ Enable Editing ມັນຈະເປັນແບບນີ້ເນາະອາຈານເນາະ ເຫັນບໍ່ ເຮົາກໍໄດ້ມາປັບເອົາ ຍັງໄດ້ມາປັບອີກເນາະ ຍັງໄດ້ມາປັບມາແກ້ອີກບາດໜຶ່ງ. ອັນນີ້ເປັນການຂັ້ນຕອນການນຳອອກເປັນ Excel ເນາະ ມັນຕ້ອງໄດ້ປັບໜ້ອຍໜຶ່ງເນາະອາຈານເນາະ. ບໍ່ເຊບໃນນີ້ ແລ້ວບັດນີ້ເນາະ ບັດນີ້ເຮົາມາເບິ່ງເນາະ ເຮົາມາກວດເບິ່ງເອງເລີຍເນາະ ເຮົາມາກວດເບິ່ງເອງ ບໍ່ຈຳເປັນຕ້ອງໃຫ້ທາງສູນເຮົາກວດເນາະ. ອາຈານມາເຂົ້າ ວິທີກວດກໍເຂົ້າມາໂຕລາຍງານແລ້ວນີ້ ແລ້ວກໍມາເບິ່ງເນາະ ສົກ 24 25 ເດືອນໃດເນາະ ເລືອກເດືອນເປັນເດືອນ 9 ເຫັນບໍ່ ຫ້ອງໃດທີ່ສົ່ງເນາະ ມັນຈະເປັນສີຂຽວນີ້ ຫ້ອງໃດທີ່ບໍ່ສົ່ງມັນຈະເປັນສີຕັບໝູເນາະ ຫຼື ສີອັນ ສີອອກສີແດງໆໜ້ອຍໜຶ່ງນີ້ແຫຼະ ສີຊົມພູບໍ່ ສີຫຍັງກໍວ່າໄປເນາະ ສີຕ່າງກັນແບບນີ້ແຫຼະ. ໃນນີ້ເດືອນ 9 ເນາະ ເດືອນ 9 ເພິ່ນຄະແນນຍັງບໍ່ຄົບ ກໍກົດຍົກເລີກເລີຍ ກົດຍົກເລີກເລີຍ ປຶບ ບໍ່ສົ່ງເນາະ. ອັນນັ້ນແມ່ນຂັ້ນຕອນການສົ່ງ ມີຫຍັງຕ່າງໆເດີອາຈານເດີ.